ສະບາຍດີ ສະບາຍດີ ສະບາຍດີ. ໂດຍ. ໂທ້ ຄືແພ້ເກີບແຂນຫົວ ມາແຕ່ດົງບໍ່? ບໍ່ ກໍບໍ່ໄດ້ດົງແຫຼະເນາະ. ມາແຕ່ປ່າ. ປະຕູມາແຕ່ໃສ? ບໍ່ໄດ້ມາແຕ່ປ່າ ແຕ່ໄປອັນ ພວກນີ້ແຫຼະ ຊຸມພໍ່ບອຍ ພໍ່ແຜດ ພາໄປຫາອັນຜູ້ຕາບອດ ອັນຜົວຕາຍປະຫັ້ນແຫຼະ. ແລ້ວຕູ້ ເອີ ເອົາ ຄັບ ເອົາມາຝາກເນາະ ເຈົ້າກໍເວົ້າບໍ່ພື້ນຕອນນັ້ນ ພໍ່ໃຫຍ່ ບໍ່ພື້ນນີ້ ເອົາສາວນາງມາຫານີ້. ເອີ ເອົາ ເປັນໄດເຈົ້າຕົວະສາວນາງ ສາວນາງມານຳຫຼັງຈະໄດ້ມື້ນີ້. ບໍ່ໄດ້ຕົວະ ສາວນາງນີ້ ບໍ່ໄດ້ຕົວະແລ້ວ ມັນບໍ່ມີເວລາໄປເນາະ. ສາວນາງມາຫາເຖິງທີ່ເລີຍມື້ນີ້. ລົດເງິນກໍບໍ່ມີ ສາວນາງເອີຍ. ຕົວະສາວນາງ ສາວນາງວ່າເພິ່ນຊິໄປນວດຫຼັງ ພໍ່ໃຫຍ່. ຊິໄປນວດບໍ່? ເອົາມານວດກັບຂອງໃຜເນາະ. ສາວນາງເອົາແນວມາຝາກພໍ່ໃຫຍ່ຫັ້ນ ໄປໃຫ້ພໍ່ໃຫຍ່ຫັ້ນ ໃຫ້ຫຼານລາວ. ໄດ້ແລ້ວ ໄດ້ໄປນີ້ກໍໄດ້ ໄປທາງນັ້ນ. ໄດ້ໄປທາງສາວນາງມາຕ້ອນ. ໂອ້ ເອົາແລ້ວຍັງຈະຂະໜົມມາຕ້ອນຢູ່ບໍ່? ມາຝາກຫຼານລາວ ຝາກຫຼານລາວ ຝາກຫຼານບໍ່? ດີໆ ຂອບໃຈ. ພໍ່ໃຫຍ່ບໍ່ກິນກັບຫຼານລາວມາກິນ. ເອົາແນ່ສາວນາງ ກິນກັບຫຼານ ເຄຍກັນໃຫ້ພໍ່ຕູ້ໄດ້. ນະ ບໍ່ ມື້ນີ້ເຮົາກໍມາຫາ ສາວນາງ ມາຫາຕູ້ວ່າຊິໄປດຳນາຊ່ອຍແຕ່ດົນພຸ້ນນະ ກິນແລ້ວເອົາຊື່ໆວ່ານາງ. ອັນນີ້ໄປຫາລາວໄປດຳນາ ອັນນັ້ນກ່ຽວເຂົ້າ. ອ້າວ ກ່ຽວເຂົ້າເອງ. ແມ່ນ. ໂອ້ໂຫ ໂອ້ ຈະໄດ້ມາ ກ່ຽວເຂົ້າ ລາວຊິໄວເນາະ ໄປກ່ຽວເຂົ້ານຳສາວນາງ. ໃກ້ຊິໜ້າໜາວແລ້ວນາງ. ແມ່ນ. ນັບໄປພຸ້ນນະ ໃກ້ຊິຮອດໜ້າໜາວແລ້ວເນາະ ຫາຄົນກອດບໍ່ນາງ? ແມ່ນ ໆ. ຈັກແຫຼະ ຈັກເວົ້າຊື່ໆ ຈັກ ບໍ່ໄດ້ເວົ້າຊື່ໆນີ້ແຫຼະ ອໍ ເລີຍ ເຈົ້າຮັກເວົ້າ ມີແຕ່ເວົ້າຊື່ໆ ມີແຕ່ເອົາຜູ້ສາວໄປຈີບ ເພິ່ນບໍ່ມີໄປຫາສາວນາງ. ເອົາໄປ ຕອນນັ້ນ ກໍຕົວະວ່າຊິໄປດຳນາຊ່ອຍລາວ. ຕອນນີ້ຈົນຢາກກ່ຽວເຂົ້າແລ້ວເນາະ. ຈົນຢາກກ່ຽວເຂົ້າແລ້ວ. ໂອ້ ເວົ້າຊື່ໆ ເຈົ້າຫາບໍ່ເອົາໄປ ຂ້ອຍຍ່າງໄປກໍຮອດບໍ່? ຄັນໃຈແລ້ວກໍຍ່າງເລີຍ ສຳລັບຕະກີ້ເຂົາຍ່າງຮອດສະຫວັນພຸ້ນນະນາງ. ເຫັນວ່າຕະກີ້ເຂົາຍ່າງໄປຮອດສະຫວັນຢູ່. ມັນກາຍເວລາຍ່າງ ຍາມຍ່າງແລ້ວເຂົາ. ລາວໃຫ້ລາວຍ່າງ ລາວກໍຊິນັ້ນເນາະ ຢ້ານລາວເປັນລົມ. ນັ້ນແຫຼະ ຢ່າວ່າຊິບໍ່ໄດ້ດຳຫົວໜ້າບໍ່ແລ້ວ ກໍໃຫ້ຍ່າງເນາະ. ຍ່າງກໍຍັງໄດ້ເປັນລົມ. ຜູ້ວ່າຊິພາໄປກໍບໍ່ພາໄປຈັກເທື່ອ. ໄປຮອດກໍບໍ່ໄດ້ກ່ຽວເຂົ້າເລີຍເນາະຕູ້. ໂອ້ ເມື່ອຍກ່ອນເດ້ ໄປຍາມດຳນາມັນກໍບໍ່ໄດ້ດຳນາແລ້ວ ກໍໄປຮອດ. ເປັນຫຍັງຊິບໍ່ຢາກດຳເນາະ ຂອງຄົນບໍ່ໄດ້ມີວຽກ. ເອົາແລ້ວເຮົາວ່າ ເພິ່ນມາເພິ່ນກໍວ່າ ໂອ້ຍ ເພິ່ນເອງເພິ່ນວ່າບໍ່ຢາກເຂົ້າບ້ານ ອັນນັ້ນບ່າວໜໍມັນໄປຍາກຄາວນັ້ນເນາະ. ແມ່ນ. ລົດຫັ້ນນະ ທາງເປື້ອນບໍ່? ຈັກເປື້ອນບໍ່ເປື້ອນ ຈົນວ່າໄດ້ລົງລາງບ່ອນກໍໄດ້. ໂພດອີ່ຫຼີຈັ່ງວ່າ. ຕູ້ກໍເຄີຍໄປບໍ່ນາສາວນາງນີ້? ໄປສອງເທື່ອແລ້ວວ່າເນາະ. ສອງເທື່ອ ແມ່ນເລີຍ ສອງເທື່ອ. ໄປອັນ ກິນກ້ອຍກຸ້ງຄາວນະ. ແມ່ນ. ຕອນເພິ່ນຂຸດກະປູດຸໆໄດ໋. ແມ່ນ ລາວໄປຍາມແລງ ລາວໄປຍາມແລງ. ເພິ່ນວ່າ ເພິ່ນຂາຍກະປູ ຂາຍເທົ່າໃດແລ້ວໃຫ້ອັນສ່ຽວກ້ອນ. ອ້າວ ກະປູຫ້າໂຕນີ້ຕູ້ໃຫ້ 100 ເຮົາວ່າ. ເພິ່ນເຄີຍອັນໃຫ້ຕູ້ກ້ອນຄາວນະ. ຂາຍກະປູໃຫ້ຕາກ່ອນ. ຕົວເອງນີ້ ອ້າວ ຫ້າໂຕ ເຮົາໃຫ້ 100 ຕົວເອງບໍ່ມີດອກໃຫ້ເນາະ ອີ່ຕົນຜູ້ຂຸດ. ເພື່ອຊິຂຸດເຖິງເນາະ ເພື່ອຊິຂຸດເຖິງ. ກະປູມັນເລິກໄດ໋. ອໍ ຈົນສຸດແຂນນີ້ ຈົນນອນເອົາ ນອນເອົາ. ປູນາວນີ້. ແມ່ນ ກະປູນາວ ເຮົາຂຸດຂາຍຍາມແລງເນາະ. ຂຸດກະປູບໍ່ຍາກ ຂ້ອຍຊິບອກ. ບອກສູດເດ້ຕູ້. ມີແຕ່ບໍ່ຍາກໝົດແຫຼະເຈົ້າ. ບໍ່ຍາກໃດ໋ ບໍ່ມີແນວຍາກຈັກຢ່າງ. ຄັນບໍ່ໄປກ່ຽວເຂົ້າກໍບໍ່ຍາກ ພ້ອມໄປດຳນາກໍບໍ່ຍາກ. ພ້ອມຂີ້ດິນລົງໂລດ ພ້ອມໝາກຫີນລົງໂລດ. ເຂົາເຈົ້າຂຸດກະປູແດງໄດ໋. ເປັນຈັ່ງໃດກໍ ກະປູແດງລະວ່າ. ກະປູແດງກໍຊິເຮັດກະປູນາແລ້ວແຫຼະເນາະ. ອັນນີ້ຈະຄື ບໍ່ຄືກັນແດ່ພໍ່ໃຫຍ່. ບໍ່ແລ້ວເວົ້າອັນ ເຮົາປ້ອນອັນໝາກຫີນລົງ ມັນຊິບໍ່ຂຶ້ນມາຄືກັນບໍ່? ບໍ່ຂຶ້ນ. ໂອ້ຍ ມັນຊິຂຶ້ນເຮັດຫຍັງ? ຄັນຂຶ້ນແບບຊັ້ນ ທ່ານັ່ງບໍ່ຢາກຂຸດແລ້ວເນາະ. ໂອ້ຍ ກໍ ເຈົ້າປ້ອນລົງແລ້ວບໍ່? ເຈົ້າປ້ອນລົງແລ້ວບໍ່? ຍັງບໍ່ເຄີຍ. ຫັ້ນ ບໍ່ທັນເຄີຍເວົ້າກ່ອນເນາະ. ປ້ອນມັນກໍຂຶ້ນມາອຸ່ນ ແລ້ວກໍສັບລັດເອົາລະວະ. ມັນວ່າໝາກຫີນຊິຖົມມັນ. ອ້າວ ຂ້ອຍ ອັນນີ້ຂ້ອຍກໍໄປຮຽນສູດຄືກັນໄດ໋. ກິນບໍ່ໝົດແລ້ວ. ບາດໂຕ ສະໄໝນະ ຂ້ອຍໄປເຈາະສ້າງຢູ່ແຖວອາດຈະພອນນີ້. ຂ້ອຍແຍ່ມັນຍັງບໍ່ອອກເດ້ພໍ່ໃຫຍ່. ໂອ້ຍ ແຍ່ມັນບໍ່ອອກ. ໄປເຈາະສ້າງ ເອົາໝາກຫີນແຮ່ນີ້ບໍ່? ເອີ ເດີ ອັນນະ ຄາວນັ້ນຂ້ອຍຖືກໂຄງການ ແຕ່ອ້າຍຂ້ອຍ ລາວທັນ ແຕ່ກີ້ເຮົາບໍ່ເຄີຍທັນ ເຮົາ ບໍ່ໄດ້ ອ້າຍ ເດັກນ້ອຍເນາະ. ອ້າຍຂ້ອຍມີລົດທັງສ້າງສອງສາມຄັນພຸ້ນໃດ໋ ແຕ່ຖືກໂຄງການສຸພາລະມິດຂອງອິນເດຍ ເມືອງອາດຈະພອນ 2 ປີຈະແລ້ວ. ລາວເກີດແຕ່ກີ້ເນາະ ອັນນັ້ນ ໄປຮອດຈຸດສຸມ ເຮີ້ຍ ເກີດບໍ່ທັນ. ອັນນີ້ເວົ້າ ນີ້ເຮົາບໍ່ໄດ້ຢາກເປັດຢາກໄກ່ ຢາກກະປູແດງ. ເອີ ຫົວໜ້າເອີຍ ບໍ່ຍາກ ຢາກກະປູແດງ. ໄປຄາວດຽວໄດ້ມາເຕັມຂອງ ເດືອນ 3 ມັນໄຂ່ໄດ້ກະປູເນາະ ແລ້ວເຮັດແນວໃດ? ບໍ່ໄດ້ຍາກ ເຂົາວ່າ ໃຜຊິໄປຂຸດ ໄປຂຸດຮູໜຶ່ງນະ ເບິດມື້ກໍບໍ່ທັນ ໄປແລ້ວກໍພອງບັກຫີນລົງໂລດແລ້ວ. ມັນກໍວ່າມັນຊິຖົມ ມັນກໍກົ້ນຂຶ້ນມາແລ້ວເນາະ ກໍສຽບສັບລາດໂລດແລ້ວ ເຂົາວ່າ ມາເຕັມຂອງ ເຮົາຈຶ່ງຊິເຮັດຄືພໍ່ໃຫຍ່ບອກເນາະ ເຮັດເບິ່ງດູ ລອງເບິ່ງ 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 ເຮົາຈະບໍ່ຢາກເມື່ອຍເນາະ. ອັນນ່າ ແມ່ນ ແຕ່ແລ້ວກະປູນາ ເຮີ ເປັນໄດສາວນາງ ໜ້າຕາສາວນາງເບິ່ງດູ ລາວວ່າ ຕາກແດດຄູ່ມື້ເນາະ ລາວວ່າລາວຂາດຜູ້ຊາຍຫຼາຍປີ ເບິ່ງໜ້າລາວຂາວ ແລະໜ້າດຳ ໄປຂຸດກະປູນະ ຮະ ລາວຂຸດນະແນວນີ້ ອໍ ລາວມາຂຸດກະປູນັ້ນນະ ໄປລັບແລ້ວມາໄດ້ ມັນກໍບໍ່ຢາກ ມື້ນີ້ກໍເຮົາໄປຫາ ບໍ່ ຍາມນີ້ເຮົາຈົກເອົາ ຍາມນີ້ຫາເກັບເອົາໄຮ່ນາ ຍາມນີ້ຫາສະບາຍ ຍັງມີຢູ່ເນາະແຖວນະ ແຖວຂ້ອຍບໍ່ມີແຫຼະ ມັນມີງາມໃຫຍ່ເດ້ ຕອນນີ້ຫັ້ນມັນຈະງາມ ງາມໃຫຍ່ ງາມມັນ ມັນຈະບໍ່ກັດເຂົ້າດີເນາະ ເອົາມານະ ເອົາມາແຕ່ ເຈົ້າຊິໄປຍາກອັນນັ້ນ ເຈົ້າໄປເຍືອງເອົາໂລດຍາມມື້ແລງ ບໍ່ມີໝູ່ໄປ ໄປຜູ້ດຽວບໍ່ຈະເປັນໄປຊະ ອ້າວ ເຂົາຢ້ານແລ້ວເນາະ ຊວນແລ້ວຊະ ຮະ ເອົາໝູ່ ບໍ່ ຄືພໍ່ໃຫຍ່ເດ້ ພໍ່ໃຫຍ່ເປັນຜູ້ຊາຍ ເຮົາເປັນຜູ້ຍິງໄປກໍບໍ່ຖືກແລ້ວເນາະ ເນີ້ຍ ເປັນຫຍັງຊິບໍ່ຖືກ ບໍ່ໄດ້ ເຂົາເຈົ້າເຍືອງເອົາໂລດໄດ້ ເຂົາຢ້ານແລ້ວເນາະ ເຍືອງເອົາສະບາຍ ຄົນກິນຫຼາຍຊະເນາະ ໄປຜູ້ດຽວມັນກໍບໍ່ກ້າແລ້ວເນາະ ຊິບໍ່ມີນະໝູ່ແຖວນັ້ນຊະ ໄປວ່າເມື່ອຍຈົກກະປູ ຮະ ເພິ່ນວ່າຈົກກະປູແລ້ວມັນ ບໍ່ຈົກນະ ເຍືອງເອົາໂລດນະກະປູນະ ຄັນນັ້ນເນາະ ຄັນມີໝູ່ຜູ້ໄປເນາະ ບໍ່ຢ້ານບໍ່ມີເນາະ ຄັນຍັງບໍ່ມີໝູ່ ໂອ້ຍ ຈັກແຫຼະ ມີພວກໃຜບໍ່ນາງ ແມ່ນ ໄປກັບເມືອແລ້ວກໍເວົ້າໄປທາງໃໝ່ ໂອ້ຍ ເຈົ້າຈະໄປນຳຂ້ອຍໄດ້ ເພາະວ່າ ຈະໄປນອນຢູ່ນຳບໍ່ນອມພຸ້ນເດີ ໂອ້ ແຕ່ຊິເວົ້າບໍ່ນາງ ບໍ່ ຄັນເປັນຜົວເມຍກັນແລ້ວກໍນອນນຳກັນເນາະ ຍັງບໍ່ໄດ້ເປັນຜົວເມຍກັນ ບໍ່ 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 ແລ້ວກໍຢູ່ນຳກັນແລ້ວເນາະ ແມ່ນແຫຼະ ຄັນມັນຕົກ ອັນນີ້ຍັງບໍ່ໄດ້ຕົກລົງ ເພາະວ່າຊິອັນນັ້ນແຫຼະ ເມືອແລ້ວກໍຕົກລົງຄຸຍກັນວ່າ ເມືອກໍເມືອ ໄປເຍືອງໂລດນາ ຂ້ອຍຈະພາໄປເຍືອງ ເຍືອງແລ້ວກໍຢູ່ໃຜຢູ່ມັນກໍໄດ້ດອກ ກໍບໍ່ໄວປານນັ້ນດອກເນາະ ແມ່ນ ຄັນແນວບໍ່ໃຫ້ເມືອຫັ້ນນະ ຂ້ອຍຫາຢ້ານ ໂອ້ຍ ເຈົ້າເມືອນີ້ ເຈົ້າກໍຢູ່ນຳບໍ່ນອມພຸ້ນເດີ ລາວເວົ້າລະ ກໍແມ່ນແຫຼະ ລູກກໍມີພໍ່ມີແມ່ ເພາະວ່າເນາະ ມາກຽບບໍ່ຫັນ ຂ້ອຍກະເບິ່ງຫັ້ນນະ ອ່ານໃຈສາວນາງອອກເນາະພໍ່ຕູ້ ໂອ້ຍ ກໍອ່ານນັ້ນແຫຼະ ຄົນສ່ຳນີ້ເນາະ ຈັກຊິວ່າຂ້ອຍບໍ່ຈັກບໍ່ເຈົ້ານະ ເດີ ນີ້ບໍ່ສາວນາງ ຜູ້ບ່າວອາລັນມັກເຈົ້າກໍຍັງບໍ່ເອົາ ເຈົ້າຊິວ່າຂ້ອຍບໍ່ຈັກປະຫວັດເຈົ້າບໍ່ ກໍແຮງຫຼໍ່ກວ່າຂ້ອຍແລ້ວ ຍັງຮຽນ ບໍ່ແມ່ນລາວບໍ່ມັກ ອັນນັ້ນລາວມັກຢູ່ ບໍ່ ເຈົ້ານະບໍ່ເອົາ ເຂົາວ່າ ໃຜວ່າ ຂ້ອຍບໍ່ຮູ້ເດ້ ປະເຊີດແລ້ວຂ້ອຍ ອັນເຖົ້າປານນີ້ແລ້ວ ເຈົ້າຊິໄປມັກຊ່ຳນີ້ ຂ້ອຍກໍຍັງອ່ານບໍ່ຖືກຫັ້ນນະ ເພາະວ່າອາລັນນະ ຂ້ອຍກໍຍັງບໍ່ຮູ້ຄືລາວນະ ຜູ້ບ່າວອາລັນນະມັກ ລາວຍັງບໍ່ເອົາ ໂອ້ ອາລັນບໍ່ເອົາບໍ່ ບໍ່ ສາວນາງ ບໍ່ແມ່ນ ລາວຮຽນ ເພາະວ່າອາລັນລາວຍັງຮຽນທາງຄູ ລາວຮຽນສ້າງຄູ ໃຈລາວຍັງບໍ່ພ້ອມລາວຫັ້ນ ບໍ່ແມ່ນບໍ່ມັກ ມີເຟສລາວຢູ່ນີ້ ລາວຍັງຮຽນເປັນອາຈານຍັງບໍ່ ຮຽນຍັງບໍ່ຈົບ ແມ່ນ ຍັງບໍ່ຈົບ ອັນນັ້ນແຫຼະ ແຕ່ວ່າກໍເຈົ້າ ອາດຈະປີໜ້າລະ ເຈົ້າວ່າຊິມາເອົາຂ້ອຍນີ້ ໂອ້ຍ ມັນລະໄກສ່ຳຟ້າກັບດິນຫັ້ນນະ ຂ້ອຍກໍອ່ານຄືກັນເນາະ ເບິ່ງເນາະ ວ່າຊິມີພໍ່ໃຫຍ່ຫຼືບໍ່ ຊິມີພໍ່ໃຫຍ່ກ່ອນເນາະ ຫຼືວ່າແນນພໍ່ເຖົ້າຮອດນີ້ບໍ່ ແມ່ນ ຫຼືວ່າແນນພໍ່ເຖົ້າພາຍ ຫຼືວ່າແນນພໍ່ເຖົ້າກ່ອນ ເຮົາກໍລອງຄົບເບິ່ງກ່ອນ ເຮົາກໍບໍ່ຮູ້ເນາະ ວ່າສາວນາງຊິເລືອກໃຜ ຕອນນີ້ສາວນາງຍັງບໍ່ຮູ້ ແນ່ ໃຫ້ສາວນາງເລືອກ ສາວນາງກໍຍັງບໍ່ຮູ້ ສາວນາງກໍຍັງຂ້ອງໃຈເນາະຕອນນີ້ ຂ້ອງແນວໃດ ບໍ່ມີໃຜຂໍສາວນາງ ບໍ່ມີໃຜຂໍ ບໍ່ມີໃຜຂໍ ແມ່ນ ຖ້າວ່າ ຖ້າມີຄົນໄປຂໍນີ້ຄືເອົາໂລດແມ່ນບໍ່ ແມ່ນ ຕອນນີ້ຜູ້ໃດກໍໃຫ້ໄປນອນນຳຊື່ໆ ສາວນາງກໍບໍ່ກ້າໄປເນາະ ສາວນາງບໍ່ແມ່ນກະຫຼີ ອ້າວ ແຕ່ກ່ອນນັ້ນແຫຼະ ລາວບອກວ່າໄປລອງເອົາໂລດ ລາວເວົ້າຊີ້ເນາະ ຢູ່ວ່ານະເລື່ອງລາວຢູ່ ຂ້ອຍບໍ່ໄດ້ໃຫ້ໄປນອນນຳ ມີແຕ່ຂ້ອຍຊິໄປນອນນຳເຈົ້າ ບໍ່ແມ່ນຊິໃຫ້ເຈົ້າມານອນນຳຂ້ອຍເນາະ ຄັນເມືອແລ້ວກະບໍ່ວ່າດອກ ຂ້ອຍກໍບໍ່ປານນັ້ນດອກເນາະ ໂດຍ ກໍເມືອຫາພໍ່ຫາແມ່ແລ້ວກໍ ໂອ້ຍ ໄປຢູ່ນຳ ໄປຢູ່ນຳບໍ່ນອມພຸ້ນແຫຼະ ມື້ເຊົ້າເຍືອງກະປູ ມັນກໍມາຍາມກາງຄືນ ຂ້ອຍຍ່າງມາກໍໄດ້ດອກ ຊ່ຳໜ້າເຈົ້າມາຫານຳບໍ່ນອມ ແມ່ນ ຊິໄປນອນນຳໂລດມັນກໍບໍ່ໄດ້ດອກ ຄົນເຮົາເນາະ ແຕ່ວ່າກໍລູກມີພໍ່ມີແມ່ຫາ ແມ່ນ ມັນກໍບໍ່ງ່າຍປານນັ້ນຄືລາວເວົ້າດອກ ແຕ່ບ້ານເມືອງຊະ ອ້າຍບ້ານເມືອງເດີຕູ້ເນາະ ຈຳມາປີແລ້ວເຮົາເຖົ້າແລ້ວເນາະ ແມ່ນ ລາວເວົ້າກໍຖືກຢູ່ ຖືກຫັ້ນແຫຼະ ເຫັນບໍ່ສ່ຽວຂ້ອຍ ສ່ຽວມີຂ້ອຍກໍ ໂອ້ຍ ພາສາໄວ້ຊູ້ ຂ້ອຍກໍບໍ່ຊູ້ແລ້ວລາວອະ ຊູ້ແລ້ວຢ້ານເຂົາຖາມ ຈັກໜ້ອຍເຂົາໃຫ້ຂໍບໍ່ມີເງິນແລ້ວລາວອະ ສ່ຽວກັນບໍ່ຕູ້ ສ່ຽວກໍສ່ຽວຫວ່າງໃດນີ້ແຫຼະ. ລາວເປັນສ່ຽວເບິດ ລາວສາມຄົນຫັ້ນລະ. ສ່ຽວເບິດ. ສ່ຽວ ຮັກແພງກັນ ແລ້ວກໍເປັນສ່ຽວ ຮັກແພງ ຮັກແພງກັນລາວ. ຜູ້ໃດກໍມີແຕ່ເຮົາໄປຕັດໜ້າສ່ຽວ ບໍ່ ຄະແນນມຶງໄດ້ ກູນະໄປຫາໃສກໍໄດ້ ຕົວເອງວ່າ ໂຕຜູ້ບໍ່ມີປັນຍາຫາເອົາໂລດ ບໍ່ໄດ້ຕິໄດ້ຕຽນ ຄະແນນໂຕໄດ້. ຫາກຜູ້ສາວນະກໍຍັງຕັດຕູ້ມີບໍ່ໄດ້ ແລ້ວແຕ່ເຈົ້າ. ຕູ້ມີວ່າຟັງເບິ່ງແລ້ວບຸນ ຊິມາຂໍ ກາງພັນສາຂໍ ຜູ້ສາວວ່າຊິເປັນຫຍັງ ພັນສາກໍ ອີນ້ອຍເຂົາເອົາກັນກໍຍັງເປັນເຮືອນເຂົາວ່າ ຂໍຊື່ໆ ບໍ່ ຂໍຊື່ໆ ຂໍແລ້ວກໍນອນນຳແຫຼະເນາະ ຂໍແລ້ວ ບໍ່ໄດ້ຊື່ໆແຫຼະ. ບໍ່ແມ່ນຄວາມລາວຢູ່ ຂໍ ມັນບໍ່ຄາລາວ ມັນບໍ່ຄາດອກລາວວ່າ ຄູ່ມື້ນີ້ເນາະ ແຕ່ກີ້ນີ້ ແຕ່ປູ້ນີ້ບໍ່ໄດ້ເລີຍແຫຼະ ວ່າແຕ່ເຂົ້າພັນສາແລ້ວ ໂອ້ຍ ຜົວເມຍນີ້ບໍ່ໄດ້ແລ້ວ ມີແຕ່ລົງວັດຕີກອງຕຶງໆ ແລ້ວລົງຟັງເທດຟັງທຳ ຄູ່ມື້ນີ້ມັນບໍ່ມີແລ້ວ. ນ້ຳຫຍັງນີ້ພຸ້ນນະ? ນ້ຳລະ ອັນນັ້ນ ນ້ຳຫາກໄມ້. ອໍ ນຶກວ່ານ້ຳເຫຼົ້າເນາະ. ບໍ່ແລ້ວ ໃຜຈະໄປກິນເຫຼົ້າເນາະ ກິນນ້ຳຫາກໄມ້ຊີ້ດອກ. ສາວນາງມາຫາເຖິງທີ່ເດ້ຕູ້ເອີຍ ສາວນາງມັກບໍ່ຕູ້? ຈັ່ງວ່ານີ້ແຫຼະ ຄັນລາວມັກກໍຈະໂທແລ້ວ. ມັກໄດ້ຈັ່ງມາຫາເນາະ ສາວນາງເນາະ. ໂດຍ ລາວເຄີຍມາຈອບຊື່ໆ ລາວມາຢູ່ເລື້ອຍນະ. ມາຈອບຊື່ໆບໍ່? ໃນໃຈກໍຢາກມັກລາວແດ່ ໃນໃຈກໍມັກລາວ. ມາຊື່ໆ ໄປຊິມາ ຄົນເຮັດນາກໍຈະກິນເຂົ້າ. ແມ່ນ ເລື່ອງເຄີຍແລ້ວກໍມາ ກໍບໍ່ວ່າດອກ ມັກກໍມັກແລ້ວເນາະ ມັກແຕ່ປາກ ໃຈບໍ່ມັກກໍໄດ້ຄືກັນ. ຍັງບໍ່ຮູ້ນະ ເລື່ອງນີ້ ລອງຄົບເບິ່ງກ່ອນ. ແຕ່ວ່າຄົນເຄີຍລຶ້ງເຄີຍກໍມາ ຄວາມຄິດຮອດຄິດເຖິງ ກໍບໍ່ວ່າຄິດຮອດວ່າເປັນຜົວເປັນເມຍກໍມີ. ແມ່ນ ຮັກແພງກັນແລ້ວກໍມາເນາະ ກໍດີ. ກໍບໍ່ ວ່າງເຈະວ່າງລົງທ້ອງລາວກໍມາໄດ໋ ລາວກໍມາຈອບຢູ່ເລື້ອຍ ກໍບໍ່ຕິລາວດອກ. ແມ່ນ ລາວເຖົ້າແລ້ວກໍມາຈອບລາວຊື່ໆ. ເຮົາກໍເຖົ້າແດ່ຫັ້ນນະ ຢ້ານວ່າ ຄັນລາວບໍ່ຮັກຂ້ອຍ ຂ້ອຍກໍມາເບິ່ງແບບເປັນເອື້ອຍນ້ອງກັນ. ເປັນເອື້ອຍນ້ອງ ເປັນລູກເປັນຫຼານກໍໄດ້. ເຂົາວ່າລາງເທື່ອກໍ ຄັນມັນມີມິ່ງມີແນນກໍໄດ້ກັນກໍແຮ່ງດີເນາະ. ຄັນວ່າແມ່ນສາຍແນນມັນກໍເອົາກັນກໍດີ. ເຫັນບໍ່? ແມ່ນ. ອ້າວ ບໍ່ເຫັນບໍ່ ຫາບໍ່ລົມບໍ່ສາວ ເຮີ້ຍ ບໍ່ໂຕຊຸປະຕິ ຜົວເຖົ້ານະ ເອົາຜົວເຖົ້າມັນແຮ່ງຕາຍໄວ ແລ້ວກໍເອົາໃໝ່ ເຮົາວ່າ ວ້າຍ ຜູ້ໃຫຍ່ຈັກໃຜຊິຕາຍກ່ອນ ເອົາວ່າແນວນັ້ນແຫຼະເນາະ ແຕ່ເກົ່າກໍຜູ້ເຖົ້າແລ້ວວ່າ ເຮົາ ເນາະ ເລື່ອງຕາຍນີ້ມັນບໍ່ເລືອກ. ອ້າວ ກໍຈັ່ງວ່າແຫຼະ ຜູ້ເຖົ້າແລ້ວມັນກໍຕາຍກ່ອນຜູ້ໜຸ່ມແລ້ວວ່າ ເຂົາກໍຫົວແຫຼະເນາະ. ບໍ່ໄດ້ ທັນສະໄໝນີ້ເດັກນ້ອຍກໍຕາຍໄດ໋. ກໍແມ່ນຫັ້ນແຫຼະ ກໍນ້ອຍຫັ້ນແຫຼະ ຊ່ຳເຮົານະ ມັນວິດແດ່ແລ້ວ. ໝູ່ຊ່ຳດຽວນີ້ບໍ່ໄດ້ຍັງຈັກຄົນ. ເຮົາຍັງບໍ່ຮູ້ມື້ມັນດອກ ອັນນັ້ນເນາະ ເລື່ອງຕາຍນີ້. ເຮົາວ່າບໍ່ແລ້ວ ເຮົາເວົ້າຕາມມັນຫຍອກເຂົາເຈົ້າເນາະ ເອົາໂລດ ເອົາຜົວເຖົ້າມັນຈັ່ງຕາຍໄວ ແລ້ວກໍເອົາຜົວໃໝ່ ເຮົາວ່າ ເຂົາກໍຫົວແລ້ວເນາະ. ບໍ່ໄດ້ ເຮົາແບບນີ້ເຮົາບໍ່ໄດ້ດອກ. ອ້າວ ເຮົາຮູ້ຈັກມື້ມັນເນາະ. ກະ ຄຳເວົ້າອາຍຸສັງຂານກໍຜູ້ເຖົ້າແລ້ວຊິໄປກ່ອນຫັ້ນນະ ຕົວເອງກໍເວົ້າປຽບໄປຊື່ໆດອກ ເຂົາກໍຫົວ. ຈັກແລ້ວ ຈະຕຳໄປກ່ອນ ຈະກ່ອນໄປນຳຫຼັງແລ້ວເວົ້າ. ກໍວ່າ ເວົ້າເລື່ອງຕາຍນີ້ ຢ່າເວົ້າຜູ້ເຖົ້າ. ອ້າວ ເດັກນ້ອຍ ບໍ່ນາ ເວົ້າໄປລົມຜູ້ສາວ ເປັນຫຍັງ ເຮົາວ່າເອົາໂລດ ຜົວຜູ້ເຖົ້າມັນຈະຕາຍໄວ ຂ້ອຍກໍເວົ້າຊີ້ລະເນາະ ເຈົ້າກໍເອົາໃໝ່. ເວົ້າໄປຊັ້ນລະ ຜູ້ໜຸ່ມມັນຊິຕາຍກ່ອນ. ເຂົາກໍຫົວບໍ່ແລ້ວ ຂ້ອຍເວົ້າ ບໍ່ແມ່ນເຂົາເວົ້າເດ້ ຜູ້ສາວເຂົາບໍ່ໄດ້ເວົ້າ ຂ້ອຍເວົ້າເອງ. ໝູ່ເຈົ້າຈະຕິ ໝູ່ເຈົ້າຈະຕິຜູ້ເຖົ້າ ເອົາຜູ້ເຖົ້າມັນກໍຕາຍໄວ ໝູ່ເຈົ້າກໍເອົາໃໝ່ ເຂົາກໍ ໂອ້ຍ ເຖົ້ານີ້ເວົ້າວ່າຈັ່ງຊີ້ ບໍ່ໄດ້ຕິນະ ເວົ້າຕາມຮີດຕາມຄອງມັນນະ ວ່າຜູ້ເຖົ້າແລ້ວມັນຈັ່ງອັນນັ້ນ. ເປັນແນວໃດ ເຂົ້ານ້ຳງາມຢູ່ບໍ່? ງາມຢູ່ ເຂົ້າກໍງາມ ເພາະວ່າຄັກຢູ່ປີນີ້ເນາະ. ຄັກຢູ່ ເຮົາດຳເຄິ່ງໜຶ່ງ ຫວ່ານເຄິ່ງໜຶ່ງ. ຈັ່ງວ່າເວົ້າໂຕຫວ່ານ ຂ້ອຍບໍ່ໄດ້ຢູ່ຈັກມື້ ອັນນີ້ຕິງ ຫວ່ານຫັ້ນບໍ່ງາມ ດຳຫັ້ນງາມ. ຄັນເຮັດຖືກສູດກໍງາມ. ບໍ່ ມັນແບບດຳ ມັນແບບ ເຮັດຫຍັງກໍສະບາຍ ດຳນະ ຫຼົກຫຍ້າກໍສະບາຍ. ອັນນີ້ເຮົາແບບ ອັນນີ້ບໍ່ ເຮົາຫຼົກຫຍ້າມັນບໍ່ແລ້ວຈັກເທື່ອ ບໍ່ແລ້ວຈັກເທື່ອ ແມ່ນ ຂ້ອຍເທົ່າໃດມື້ແລ້ວນີ້ ຢູ່ນາໂນນ ມື້ນີ້ແລ້ວ ຂ້ອຍ ເຮົາດຳມັນກໍດຳແຖມກໍບໍ່ແລ້ວຈັກເທື່ອ. ຂ້ອຍເຈັບຕີນນະ ຂ້ອຍຈະບໍ່ໄດ້ລົງ ຂ້ອຍຢຽບຕໍແຕ່ເຫິງ. ເຈັບຕີນ ກໍວ່າເຊົາແລ້ວ ບັດຄືນວານນີ້ພັດປວດ ບັດໄປເບິ່ງ ບັດເຫັນແລ້ວ ຂ້ອຍບໍ່ໄດ້ລົງນ້ຳ ລົງໄປເລັກນ້ອຍ ຍ້ອນນາຫວ່ານນີ້ ໂອ້ຍ ຈັ່ງແມ່ນ ບໍ່ເອົາ ບໍ່ເອົານາຫວ່ານນີ້ ກໍແມ່ນຢູ່ ເພິ່ນຜູ້ນາຫຼາຍເນາະ ຫວ່ານໄວ້ ຫຍັງມັນກໍບໍ່ແພ້ດຳເຮົາດອກ ເຮັດຫຍັງກໍສະບາຍ ແຕ່ຄົນເຮົາກໍແມ່ນຢູ່ ມັນມັກໄວ. ເຮັດຫຍັງມັນກໍໄວເບິດ ເຫັນບໍ່ ຄົນເຮົາຈັ່ງວ່າບໍ່ໝັ້ນບໍ່ຍືນຄຸມື້. ບໍ່ຍືນ ແບບວ່າເຮົາປາຍ ກິນເຂົ້າກັບຫຍັງມື້ນີ້? ໄປກິນລາບປາເຮືອນປະຕະຫົດ. ອໍ ມາແຕ່ອັນເຮືອນອັນສາວັນ ນັ້ນແລ່ນຂຶ້ນໄປເຮືອນບໍ່ຫົດ ເພິ່ນຍໍລາບປານຳບ່າວຕົວເອງນີ້ແຫຼະ. ເພາະວ່າເພິ່ນໄດ້ປາຕອງວານນີ້ ລູກຊາຍເພິ່ນ. ລາບປາທີ່ເພິ່ນ ແລ້ວນັ່ງຢູ່ນີ້ ຊຸມພໍ່ແພດບອກ ໄປ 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 ພາໄປຫານາສາວັນແດ່. ຜູ້ຕາຍຈາກ ຜູ້ຕາບອດ. ໂອ້ ເພິ່ນນະຕາບອດ ບອດເບິດຜົວເບິດເມຍ ພໍໄດ້ໄປ ພໍໄປໄດ້ຜົວນະ. ເມຍນີ້ຕີໃຫ້ຮ້ອງທ້ອງແຕກ ບໍ່ເຫັນເລີຍ ເມຍນີ້ບໍ່ເຫັນຫຸ່ງເລີຍ. ເຫັນກໍພໍດາວໆ. ແລ້ວກໍເມຍນີ້ອອກຢູ່ນາ ພໍອອກຄູ່ມື້ບ່ອນຖຽງ ໝໍລາພາເພີນພຸ້ນແຫຼະ ໄປອັນປຸກໄປຍໍໃຫ້ເນາະ. ແລ້ວມື້ເພິ່ນຕາຍນະ ຂ້ອຍລະບໍ່ມີເບີໃຜ ພໍ່ໃຫຍ່ເຈົ້າບໍ່ມີບໍ່ເບີພວກນັ້ນ ບໍ່ແລ້ວ ບໍ່ໄດ້ມີ ແລ້ວບໍ່ຈັກໄປສັງ. ແລ້ວຕາຍວັນນັ້ນເສົາ ແລ້ວກໍລົງວັນທິດ ແລ້ວແຈ້ງແລ້ວອອກໄປຢູ່ນາ ວ່າລູກກໍພໍເປັນໝູເປັນໝາ ວ່າພໍ່ເຮົາໄປນວດ ຂອງເຂົາເຈົ້າເປັນໝໍນວດເສັ້ນເອັນເນາະ ເຮົາວ່າໄປກິນນີ້ ມຶງເມືອແດ່ນາງ ຈະນ້ອງພາລູກມຶງເມືອແດ່ ມຶງຊິໄປຜູກຄໍຕາຍຄືເຂົາເວົ້າໄດ໋ ຕາຍກໍຕາຍໄປແຫຼະ ບໍ່ມີບ່ອນຢູ່ກໍຊິໄດ້ຢູ່ແລ້ວວະ ເຮົາວ່າ. ເຂົາເຈົ້າວ່າຊິບໍ່ໃຫ້ຢູ່ ອ້າວ ບໍ່ໃຫ້ຢູ່ຊິໄປໃສ? ມູນຜົວຢູ່ນີ້ເນາະ ມາກໍມານຳຜົວ ລູກກໍມີ ແລ້ວກໍອາໄສຢູ່ນຳລູກຫັ້ນແຫຼະ. ບໍ່ໄດ້ ພໍ່ໃຫຍ່ເຂົາເຈົ້າບໍ່ໃຫ້ຢູ່ ອັນນີ້ມັນເວົ້າເອງມັນ ບໍ່ແມ່ນເຮົາຫາເວົ້າໃສ່ອັນທາງນັ້ນດອກ. ເພິ່ນວ່າບໍ່ໃຫ້ຢູ່ແລ້ວແຈກ ມັນຊິໄປໃສ ພໍ່ແມ່ກໍບໍ່ຈັກ ບ້ານເມືອງກໍບໍ່ຈັກ. ບໍ່ໃຫ້ຂ້ອຍໄຫ້ ເອົາຂ້ອຍໄປແລ້ວແນວນີ້ນະ ນ້ຳຕາຂ້ອຍໄຫຼໂລດ. ເປັນຂ້ອຍນຳໂລດເນາະ. ຂະໜາດເບົາຕຽງຈະບິດລາວກໍຍັງໄຫ້ໂລດ ນ້ຳຕາຕົກ. ເບິ່ງ FC ແນມຈົນນ້ຳຕາໄຫຼ. ອ້າວ ບໍ່ໄຫຼເນາະ ບ້ານເກີດເມືອງນອນກໍບໍ່ຈັກ ບ້ານເກີດເມືອງນອນກໍບໍ່ຈັກ. ບ້ານນີ້ເປັນຈັ່ງໃດ? ຄັນໄດ້ຜົວແລ້ວລັດເພິ່ນບໍ່ລ້ຽງ ຢູ່ໃນສູນຫັ້ນໃດ໋ ລະມັນກໍເວົ້າແຈ້ງຢູ່ມື້ນີ້ ຄັນໄດ້ຜົວແລ້ວເພິ່ນບໍ່ລ້ຽງໃດ໋ພໍ່ໃຫຍ່ ຊີ້ນະ. ແມ່ນ. ອອກມາຊີ້ແລ້ວຜົວຕາຍແລ້ວເຮັດແນວໃດ? ຈັ່ງວ່າແຫຼະ ທາງນີ້ວ່າຈະສົ່ງຄືນສູນເກົ່າ ມັນບໍ່ໄດ້ເບີໄດ້ເບສູນເນາະ ແລ້ວມັນກໍວົນເວ ມັນບໍ່ມີ ມັນຢູ່ກໍຊິໄປຢູ່ນຳອ້າຍສິງພຸ້ນແຫຼະ ມັນວ່າມີແຕ່ມັນຊິຜູກຄໍຕາຍແຫຼະ ເຮົາວ່ານີ້. ແຕ່ວ່າໄປຂອບໃຈມັນ ບັດນີ້ຢ່າໄດ້ ຢ່າໄດ້ ຕະຫຼາດ ຈັກໜ່ອຍແຫຼະ ຈັກໜ່ອຍແຫຼະ ມຶງພາລູກເມືອໄດ້ນາງ ມັນວ່າ ເຈົ້າມາແຕ່ຫັ້ນແຫຼະ ຈະຂຶ້ນໄປຫັ້ນຫັ້ນນະ. ເຈົ້າວ່າອຸ້ງອັ່ງສັງຂະຍາແຫຼະ. ແລ້ວເຮົາວ່າເຮັດແນວໃດ ຟັງເບິ່ງມື້ແຈກແດ່ ຈັກມື້ ວັນທີໄປທາງວັນທີ 22 ຄືວ່າຊັ້ນບໍ່ ມັນເວົ້າ. ແຕ່ວ່າຂ້ອຍຢາກອັນ ຢາກໂທໃສ່ບ່າວອັນລາວພາເພີນ ກໍບໍ່ໄດ້ເບີເພິ່ນ ໂທລະສັບກໍຕາຍ ຕາຍກໍໂທໄດ້ຢູ່ດອກ ລູກຫຼານເພິ່ນບໍ່ໄດ້ຂຽນໄວ້ເສຍ. ຫາເປົ່າຢູ່ມື້ນັ້ນ ສົງໄສເພິ່ນຊິບໍ່ໄດ້ເບິ່ງ. ໂອ້ຍ